ເຮັດແລ້ວບາດນີ້ພີ່ນ້ອງເອີຍ. ອັນນີ້ແຫຼະຄືຄົນຢາກມາຢາກໄປ ມາລະ ຍ່າງມາຮົ່ມພີ້. ນີ້ໃສ່ຊຸດແຟຊັນມາເປີດໂຕງານມື້ນີ້. ໂດຍ. ໂດຍ. ອັນນີ້ທາງນ້ອງຄຳດີນີ້ຈະມີ ໂດຍ ສອງລະບົບ. ໂດຍ ຄັກອີ່ຫຼີ. ເສື້ອຊ້ອນເນາະ. ໂດຍ. ລູກບໍ່ໃສ່ເສື້ອຊ້ອນ ເສື້ອປົກກະຕິລາວແຫຼະ. ມື້ໜຶ່ງນີ້ມາຈັກຮອບນີ້ເນາະ ມາເບິ່ງທີ່ນີ້? ບໍ່ໃຫ້ເສຍໃຈ ມັນເປັນຈັ່ງໃດ ເສຍໃຈ. ຊຳມືເຮືອນດີກວ່າ. ໂດຍ ປະ ດຽວບໍ່ຊຽງມີແນວມາແຈ້ງເດີ. ໂດຍ ແຈ້ງ ໂດຍ ນຳຮູ້ນຳກັນ. ໃຫ້ນີ້ແຫຼະ ຈະໜ້ອຍວັນຈິ ໄປ ຄຳດີ ໄປຊະ. ໂອ້ຍ ພີ່ນ້ອງເອີຍ. ໂອ້ ເນາະ ຟ້າຝົນຕົກລົງມາກະຢາກປຽກແຊະແດ່ຈັກໜ້ອຍພີ່ນ້ອງເນາະ. ສຳລັບທາງທີ່ດິນແປງໃໝ່ຂອງທາງພໍ່ຕູ້ ຫຼືວ່າທາງຄອບຄົວຂອງທາງນ້ອງຄຳດີເນາະ. ເອົາ ມື້ວານນີ້ບໍ່ໄດ້ເຂົ້າມາ ມື້ວານນີ້ເນາະ ເພາະວ່າເຮົາຕິດຕາມກ່ຽວກັບຮ່າງກາຍຂອງທາງນ້ອງຄຳດີເນາະພີ່ນ້ອງເນາະ. ມື້ນີ້ມາພົບມາເຈີກັນບາດນີ້ພີ່ນ້ອງເນາະ ສຳລັບທາງທີ່ດິນແປງໃໝ່ເນາະພີ່ນ້ອງເນາະ. ອໍ ຜູ້ ມາແລ້ວພີ່ນ້ອງ ທາງນ້ອງຄຳດີ. ເອົາ ຖືວ່ານ້ອງເພິ່ນກໍຊິມາເຢືອນທີ່ດິນຄັ້ງແລກຊ້ຳບໍ່ຈັກນີ້ພີ່ນ້ອງເນາະ. ໂອ້ ດີແລ້ວພີ່ນ້ອງ ໃຫ້ຄ່ອຍ ນ້ອງເພິ່ນຄ່ອຍຍ່າງປະກອບປະຄອງເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມາຢູ່ເຂດຂອງທາງນ້ອງຄຳດີ ບັດນີ້ກໍເປັນເວລາເທົ່າໃດແລ້ວພີ່ນ້ອງ ກໍບ່າຍໂມງເນາະພີ່ນ້ອງເນາະ. ຄັນຊິເວົ້າກໍທາງບໍ່ຊຽງກໍຫາກະອອກມາແຕ່ບ້ານແກ້ງຫຼວງໃນເນາະ ຊື້ຂຽງຕີນນັ້ນໄປມອບໃຫ້ເຂົາເຈົ້າ ແລະ ມື້ອື່ນກໍຊິໄດ້ຍົກຍໍເສົາເຮືອນບ້ານຂອງທາງພໍ່ຕູ້ຫັ້ນແຫຼະພີ່ນ້ອງເນາະ. ມື້ອື່ນເນາະ ຝາກແດ່ເດີພີ່ນ້ອງເດີເນາະ ເຂົ້າຕິດຕາມຮັບຊົມເບິ່ງນຳກັນເນາະພີ່ນ້ອງເນາະ. ໂດຍ ແລ້ວກະມື້ນີ້ເນາະພີ່ນ້ອງເນາະ ທາງຄອບຄົວນ້ອງຄຳດີເນາະພີ່ນ້ອງເນາະ ໂອ້ ໄດ້ຮັບຂ່າວດີໄດ໋ມື້ນີ້ພີ່ນ້ອງເນາະ ຈາກທາງເອື້ອຍຢູ່ປະເທດຝຣັ່ງເສດເນາະພີ່ນ້ອງເນາະ. ມື້ວານນີ້ກະມອບແນວຢູ່ແນວກິນໃຫ້ທາງຄອບຄົວລາວ ກ່ອນເຮົາຈະພານ້ອງຄຳດີໄປຕວດເນາະພີ່ນ້ອງເນາະ. ຫຼັງຈາກນັ້ນກະມາມື້ນີ້ເນາະພີ່ນ້ອງເນາະ. ເອົາ ດຽວລຸ້ນຊົມນຳກັນເນາະວ່າຊິໄດ້ຮັບຂ່າວດີເລື່ອງຫຍັງເນາະ ສຳລັບທາງຄອບຄົວນ້ອງຄຳດີເນາະ. ໄປເບິ່ງທາງຫຼັງພຸ້ນພີ່ນ້ອງເອີຍ ມາເລີຍ. ຍິ້ມເປີ້ຍມາແລ້ວບັດນີ້. ໂອ້ ເຮັດແລ້ວບາດນີ້ພີ່ນ້ອງເອີຍ. ອັນນີ້ແຫຼະຄືຄົນຢາກມາຢາກໄປ ມາລະ ຍ່າງມາຮົ່ມພີ້. ເປັນຈັ່ງໃດເນາະ ທາງເຂົ້າໄດ໋ນີ້ ຢູ່ພຸ້ນເດ້ລະ ໄປຍ່າງໄປພຸ້ນ ໄປຮົ່ມບໍ່. ນີ້ແຫຼະພີ່ນ້ອງເອີຍ ມັນບໍ່ຕ່ຳໂພດບໍ່? ບໍ່ໄດ້ເອົາຂຶ້ນອີກບໍ່? ພໍດີບໍ່? ພໍດີ ພໍດີເນາະ. ໂດຍ. ອ່ະ ຍ່າງເຂົ້າມາຮົ່ມນີ້ກ່ອນລະ ພີ່ເຂົ້າມາຮົ່ມໄປ ມັນຊິໄດ້ມ້າງທາງເຂົ້າຢູ່ນີ້ແຫຼະ. ໃສພໍ່ເຈົ້າເດ້ ໄປໃສ? ບໍ່ໄດ້ມາບໍ່? ນີ້ແຫຼະພີ່ນ້ອງເອີຍ ທີ່ດິນ ໂອ້ ທາງອີ່ປັນຄືເກົ່າເນາະ ພໍດີຊື້ນ້ຳຊ່ອຍທາງເອື້ອຍເພິ່ນພີ່ນ້ອງເອີຍ ແລ້ວກະມາແບ່ງກັນກິນ. ເປັນຈັ່ງໃດ? ເປັນຈັ່ງໃດເຫັນທີ່ໃໝ່? ໃຫ້ພໍ່ຕູ້ ໃຫ້ພໍ່ຕູ້ນຳແລ້ວ. ໃສ ຍັງບໍ່ໄດ້ມາບໍ່? ພໍ່ຕູ້ອັນນັ້ນຢູ່ບ້ານເຮົາ ບໍ່ແມ່ນພໍ່ຕູ້ເຮົາ ບໍ່ແມ່ນພໍ່ຄຳດີ. ອໍ ບໍ່ແມ່ນພໍ່ຄຳດີ. ໂດຍ. ອ່ະ ໂທດເດີ. ອັນນັ້ນລູກລາວບໍ່ສະບາຍ. ຢ່າແລ້ວ ບໍ່ເປັນຫຍັງເນາະ ແບ່ງກັນເນາະ. ເຮີ້ຍ ອັນພໍ່ນ້ອງຄຳດີເດ້ຊະ ບໍ່ຢູ່ບໍ່? ໄປໄຮ່ບໍ່? ພໍ່ເຈົ້າໄປໃສ? ເອົ້າ ແລະ ພວນປະ ບໍ່ໄດ້ຢູ່ເຮືອນບໍ່ຊະ? ອັນດອກປ່າ. ຈັກລາວໄປໃສ ບໍ່ຮູ້. ແມ່ເຈົ້າເດ້? ແມ່ລາວເມືອແຕ່ເສຍຫຍ້າ ຊ່ຳນີ້ເມືອແລ້ວ. ເອົ້າ ໄປໃສພໍ່ຕູ້ບາດນີ້ເນາະ? ໂດຍ. ບໍ່ແມ່ນຢູ່ລຸ່ມພຸ້ນບໍ່? ຢູ່ສວນໃນພຸ້ນບໍ່ຈັກບໍ່? ບໍ່ດອກ ອັນນັ້ນຜົວເຮົາບອກແລ້ວ ບໍ່ທາງອີກເດີ ເຮົາໄປໄຖໃຫ້. ໂດຍ ອັນ ໃຫ້ແຫ້ງໆ ແລ້ວເຮົາຊິໄປໄຖ. ຄັນວ່ານັ້ນກະໃຫ້ແຫ້ງແລ້ວຈັ່ງ ໂດຍ ໃຫ້ລາວໄຖ ໂດຍ ໂຕນີ້ອອກໄປເລີຍເດີ ປັນເດີ. ໂດຍ. ໂດຍ. ຕຳອອກໄປເລີຍ ບາດນີ້ໃຫ້ທາງອ້າຍລາວປັບ ໂດຍ ໃຫ້ພຽງອີກຈັກໜ້ອຍເນາະ. ໂດຍ. ເພາະວ່າເຮົາຊິໄດ້ບາງເທື່ອປຸເຮືອນຢູ່ເຂດນີ້ແຫຼະເນາະ. ໂດຍ. ເປັນຈັ່ງໃດ ອັນມາຄັ້ງແລກບໍ່ນີ້? ອ້າຍພັນໄປຢືນພຸ້ນກໍໄດ້ເຈົ້າ ຖາມນ້ອງເພິ່ນຢູ່ຫະ ເປັນຈັ່ງໃດຄັກ ເປັນຈັ່ງໃດ ມາຄັ້ງແລກບໍ່ທີ່ດິນ? ທຳປະນີ້ ເບິ່ງບາດເຈີ ລາວຍ່າງໄປເບິ່ງແລ້ວວານນີ້. ອໍ ມາແຕ່ມື້ວານນີ້ແຫຼະ. ໂດຍ. ໂອ້ ໄປໄດ້ມາເລີຍເນາະ. ເຮົາເປີດໃຫ້ລາວຍ່າງ ລາວກໍຍ່າງແລ້ວແຫຼະ. ຄັນວ່າຫ້າມນີ້ກໍຊິບໍ່ກ້າມາດອກເນາະ. ໂດຍ ໂດຍ. ອັນນີ້ເຮົາບັດວ່າ ໂດຍ. ໃຫ້ລາວຄ່ອຍມາຄ່ອຍໄປ. ໂດຍ ໂດຍ. ລາວຮູ້ສຶກບໍ່ໄດ້ເຈັບເລີຍເດ້. ເປັນຈັ່ງໃດ ສະ ກິນຢາກິນຫຍັງຮຽບຮ້ອຍແລ້ວບໍ່? ໂດຍ. ຢາ ງວະເຈີເຮົາເກ ສາມເວລາເນາະ. ໂດຍ. ສາມເວລາ. ໂອ້ ແຕ່ງຕົວນີ້ ຜູ້ນີ້ກໍແບບນີ້ ເບິ່ງນີ້ວ່າສຽງ ນີ້ຈະເບິ່ງຂ້າງນີ້ ຂ້າງນັ້ນກໍແບບນັ້ນ. ໂອ້ ຍັງນີ້ ໂດຍ ໂດຍ ພີ່ໆ ມາພີ້ກ່ອນ ມາຢືນຂ້າງເຮົາພີ້. ແຕ່ງຕົວນີ້ ອໍ ພີ່ນ້ອງເອີຍ ເບິ່ງ ງາມເລີຍ. ມື້ນີ້ໃສ່ຊຸດແຟຊັ່ນມາເປີດໂຕງານມື້ນີ້. ໂດຍ. ໂດຍ. ອັນນີ້ທາງນ້ອງຄຳດີນີ້ຈະມີ ໂດຍ ສອງລະບົບ. ໂດຍ ຄັກອີ່ຫຼີ. ເສື້ອຊ້ອນເນາະ. ໂດຍ. ລູກບໍ່ໃສ່ເສື້ອຊ້ອນ ເສື້ອສອງ. ໂດຍ. ອັນຜູ້ພໍ່ນັ້ນໃສ່ກາງເກງ ພີ່ນ້ອງເອີຍ ສອງຊ້ອນ. ອໍ ໂອ້ຍ ໃສ່ວິນເທດມາດີນີ້ເນາະ. ແມ່ ອ້າວ ຍິງມືຖືອາດຳ ອັນນີ້ ເອົາ ຫັ້ນແຫຼະ ພ້ອມໜ້າພ້ອມຕາກັນ ໄປເອື້ອຍ ພຸ້ນແຫຼະ ເຂົ້າໄປຄຸຍກ່ອນເນາະ ເປັນຈັ່ງໃດ ຍິ້ມແຍ້ມແຈ່ມໃສ. ໂດຍ. ໂອ້ຍ ເອົາ ຢູ່ດີມີແຮງ ສະບາຍດີ ຍາມບ່າຍເນາະ. ສະບາຍດີ. ບ່າຍໂມງແລ້ວພີ່ນ້ອງ ອາກາດກະ ໂດຍ ຮ້ອນເອົ້າ ອາດຈະ ແຕ່ວ່າຄຶ້ມມາອີກແລ້ວນີ້ ຝົນຊິມາອີກແລ້ວນີ້ນະ. ໂດຍ. ເນາະ. ແມ່ນ ເບິ່ງນະ. ເຮົາກະຖືວ່າໃນການສ້ອມ ເອີຍ ບໍ່ແມ່ນສ້ອມພີ່ນ້ອງ ຄັນຊິເວົ້າກັບປັບປຸງອັນນີ້ແຫຼະເນາະ ມັນກະ ຖ້າເຮົາຊິເບິ່ງແລ້ວກະມີແຕ່ວ່າເລື່ອງຮົ້ວໂຕນີ້ເນາະ. ໂດຍ. ແຕ່ວ່າເປັນໄປໄດ້ກະຫາຕັດໄມ້ມາແຊມຮົ້ວໂຕນີ້ ແຊມຮົ້ວແຊມຫຍັງນະ ເພາະວ່າອັນ ຖ້າວ່າຊິໃຫ້ຮື້ມ້າງເຮັດໃໝ່ບັດ ຢ້ານແມ່ນບໍ່ໄດ້ເນາະ. ທາງນີ້ໄດ້ຢູ່. ແຕ່ວ່າທາງນີ້ໄດ້ບໍ່? ແມ່ນ. ເອີ ຫັນມ້າງເຮັດໃໝ່ລົບໄປຫຍັງຊະທາງນີ້ ປະຕູມັນຈັ່ງງາມ. ໂດຍ. ແຕ່ເຮັດທາງເຂົ້ານີ້ ມ້າງຮື້ເອົາໂຕນີ້ນີ້ມ້ວນໄວ້ກ່ອນ. ໂດຍ. ແລ້ວກໍຝັງຫຼັກບັດນີ້. ໂດຍ. ເຮັດທາງເຂົ້າ ໝ່ອງທາງເຂົ້ານີ້ເຮົາກໍບໍ່ຝັງເນາະ. ໂດຍ. ທາງຮົ້ວນະ. ໂດຍ ໂດຍ. ກໍເລີຍອັນນ່າ ເຮົາຮື້ໂຕນີ້ອອກເຮັດໃໝ່ຊະເນາະ ມັນກໍຄຸ້ມອັນນີ້ເດ້. ເອີ ບໍ່ມີຫຍັງນະ ມາແຕ່ໃສນະ? ຂຸດນີ້ໜໍ່ກ້ວຍ. ຮະ? ຂຸດໜໍ່ກ້ວຍ. ຂຸດໜໍ່ກ້ວຍ. ໂດຍ. ເອົາໄປເຮັດຫຍັງນະ? ຂາຍ. ເອົາໄປຂາຍ. ໂດຍ. ໂອ້ ຂະຫຍັນດີນີ້ເນາະ ແຕ່ລະຄົນ. ໂດຍ. ເສື້ອຜ້າໜ້າແພເປື້ອນເບິດເລີຍພີ່ນ້ອງເອີຍ. ໜໍ່ 2,000. ໜໍ່ໜຶ່ງນະ 2,000 ກີບ. ໂດຍ. 2,000 ກີບ ເມື່ອຍເດ້. ໂອ້ ເພື່ອຊິຂຸດໄດ້ເນາະ. ແມ່ນ. ງ່າຍ. ອັນຮາກມັນ ຮາກໜຶ່ງກໍເຮົາດຶງເພື່ອຊິໄດ້ ຕ້ອງໄດ້ຕັດ. ໂດຍ. ຈຶ່ງອອກໄດ້. ເອີ ເມື່ອຍ. ໂດຍ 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 ເອົ້າ ກະເຂົ້າໄປຍ່າງເບິ່ງໃນກ່ອນເນາະ ໄປ ໄປໂຮມກົກມ່ວງພຸ້ນກໍໄດ້. ເຮົາຜູ້ຂີ້ຄ້ານນີ້ເຮົາປະ ເຮົາບໍ່ຂຸດ. ບໍ່ແມ່ນວ່າຂີ້ຄ້ານ ມີວຽກຫຼາຍ. ໂດຍ. ຄັນເວົ້າວ່າຂີ້ຄ້ານນັ້ນບໍ່ແມ່ນແບບນີ້ພີ່ນ້ອງ. ໂດຍ. ຄົນຂີ້ຄ້ານກັບບໍ່ຂີ້ຄ້ານນີ້ເຮົາກໍເບິ່ງອອກຢູ່ ຄົນຂີ້ຄ້ານນີ້ ເມື່ອຍ ສ່ວນຫຼາຍນີ້ຊິບໍ່ມີຫຍັງເລີຍ. ໂດຍ. ແຕ່ດຽວນີ້ບັດຂີ້ຄ້ານບັດມີເບິດ ບາດນີ້ບໍ່ແມ່ນຂີ້ຄ້ານ ຄືຄົນມີວຽກງານຫຼາຍແຫຼະ. ໂດຍ. ໂຕນີ້ນະບໍ່ມີເວລາດູແລ. ໂດຍ. ເນາະ ເອົານະ ເອີ ໄປຄຳດີ ເຮົາເຂົ້າໄປເບິ່ງພຸ້ນໄປ ໄດ້ຢູ່ແລ້ວວ່າເນາະ. ເຕະ ຢ່າງອັນ ເຂົ້າ ມື້ວານນີ້ເຂົ້າມາໄດ້ຮອດໄປພຸ້ນຢູ່ບໍ່? ຮະ? ພຸ້ນ ລາວອ້ອມໄປພຸ້ນ. ຄັນເຂົ້ານີ້ບໍ່ໄດ້ບໍ່? ບໍ່ໄດ້. ນີ້ນະ ນີ້ມ້າງໂຕນີ້ອອກໂລດນີ້ ມ້າງອອກໂລດນີ້ ຮື້ໄມ້ເຮັດໄມ້ໂລດ ແລ້ວຮົ້ວເຮັດງາມໆ ບາດນີ້ມັນຈັ່ງງາມ. ເບິ່ງນີ້ ມ້າງໄດ້ຢູ່ ມີແຕ່ບ່ອນ ເອີ ມ້າງພັງນີ້ແລ້ວເນາະ. ໂດຍ. ມີຢູ່ບໍ່ຄ້ອນຕີ? ຄ້ອນຕີຢູ່ເຮືອນມີຢູ່ບໍ່? ມີ. ໄປ ມື້ເອົາໄປ. ບໍ່ມີຮອດຄ້ອນຕີ. ບໍ່ມີຄ້ອນຕີ ເອົາ ຕ້ອງໄປເອົາຢູ່ເຮືອນເຮົາພຸ້ນ. ເອີ ໄດ້ຊະ ມື້ອື່ນອີກ. ເອີ ຊັ້ນກະ ເອົາພໍຂ້າມໄປໄດ້ນະ ຊັ້ນກະຈັ່ງມາເຮັດເນາະ. ຍ່າງເລີຍໄໝ? ໄປລອງເບິ່ງ ຂ້າມເລາະເບິ່ງຫັ້ນແຫຼະໄປ. ໄດ້ຢູ່ບໍ່? ອາຢາກມາເຢິງເມື່ອຍລະ ອາຢາກມາ ປົດເບິ່ງເນຍຫາປະຕູຂ້າງໆນະ ອ້າວ ເຮັດປຸກ ອ້າວ ນີ້ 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 ຢູ່ພີ້ເນາະ ພຸ້ນລະອ້ອມແຕ່ພຸ້ນ ບໍ່ ນີ້ນຳປະຕູພີ້ ຢູ່ພີ້ ໄດ້ ກໍໃຫ້ສະເຕຍເອົາບັດນີ້ ນີ້ເດ້ນີ້ ໄດ້ຢູ່ ນີ້ເດ້ ອ້າວ ເບິ່ງໃຫ້ຄັກ ມາເລາະເບິ່ງທີ່ດິນພີ່ນ້ອງ ແວະຊົມຢູ່ນີ້ແຫຼະ ໂດຍ ເປັນຈັ່ງໃດ ປົກກະຕິແລ້ວແຫຼະ ມື້ໜຶ່ງນີ້ມາຈັກຮອບນີ້ເນາະ ມາເບິ່ງທີ່ນີ້ ບໍ່ໃຫ້ເສຍເຈີໄປເທົ່າໃດ ເສຍເຈີ ໄປ ຫາໄປເບິ່ງກ່ອນ ເທື່ອໜຶ່ງວັນ ເທື່ອໜຶ່ງເນາະ ພໍປະຕູເລີຍ ສາຈັກຮອບແລ້ວມື້ນີ້ ເມື່ອຍໄງໃນເສຍເຈີເຈີມາ ເຈີບ້ານເຈີໄປເຈີນີ້ ຫ້າເທື່ອແລ້ວ ມື້ນີ້ນະ ເດ້ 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 ລາວຮັກສາເດ້ ເດ້ ບ່ອນໃດຄຸມໆ ລາວຢາກທຸບແບບນັ້ນ ໂດຍ ໂດຍ ເອົາໄມ້ໃຫ້ທາງນ້ອງຄຳດີ ຄ່ອຍເດີຫຼ້າເດີ ໂດຍ ຄ່ອຍເດ້ ບໍ່ແມ່ນວ່າ ແບບວ່າໃຫ້ພໍໃຫ້ຮູ້ວ່າຍ່າງ ລະເກຍຕະບອນ ພໍມີແຮງຫັ້ນນະ ບໍ່ໄດ້ປວດບໍ່? ບໍ່ໄດ້ປວດ ໄປເນາະ ປົກກະຕິເລີຍ ໄປເອີຍ ໃສ່ ເຢີໄປຫາ ອັນ ຊື່ໃດກໍລືມເລີຍ ໂນ ຮະ? ໂນ ເອີຍ ໂນເນາະ ແມ່ນ ໂນ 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 ໂນນີ້ພາສາອັງກິດເດ້ນີ້ ກະໄນ ກະໄນ ຮະ? ໂນກະໄນ ໂນກະໄນ ໂນຄືກະໄນ ໂດຍ ໂອ້ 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 ເອົາ ແປະກວາຍ ນີ້ຝົນຕົກເນາະ ມັນນ້ຳຍັງຂັງພີ່ນ້ອງກິນນີ້ ຟ້າຝົນຕົກດີແລ້ວຢູ່ບ້ານແລ້ວນີ້ ບັດອອກໄປບ້ານດົງນີ້ຝົນບໍ່ໄດ້ຕົກ ແຫ້ງກຸ້ນຢູ່ ໄດ້ເມື່ອຍກະແບນເລີຍເນາະ ດຽວເຮົາຊິ ເມື່ອຍກະແບນເລີຍ ອີ ມົງຫຍົງ ໂອ້ ເອົາດິນຖົມບໍ່ນີ້ນະ ເອົາຂຸດຂີ້ດິນມາຖົມເອົາ ລາວຮັກສາອັນນັ້ນ ຮາກໄມ້ ບໍ່ ຄັນວ່າຖົມກໍຕ້ອງມີສ່ວນເນາະ ໂດຍ ສ່ວນນະມີລໍ້ ຂຸດໃສ່ລໍ້ ແລ້ວກໍຍູ້ນະມາຖົມ ຄ່ອຍໝາກຈົກ ຄ່ອຍເຄ່ຍເອົາຫັ້ນນະ ໂດຍ ແນວໃດ ເຮົາຊິເຮັດພຽງເລີຍແບບນີ້ ແຕ່ວ່າ ເພາະວ່າຍັງຊິມາຕຳໂຕນີ້ຢູ່ເນາະ ໂດຍ ດຽວໃຫ້ທາງອັນນ່າ ແນວໃດ ເຮົາຢາກໄດ້ໃຫ້ລາວ ເຮົາບອກໃຫ້ລາວເຮັດ ໂດຍ ໂດຍ ປັບອີກເທື່ອໜຶ່ງກໍໄດ້ເນາະ ໂດຍ ເພາະວ່າແຖວນີ້ມັນຍັງສູງຢູ່ ໂດຍ ໂດຍ ເອົາງ່າໄມ້ໂຕນີ້ຕຳໄປພຸ້ນ ແລ້ວກໍ ຕຳໄປພຸ້ນ ແລ້ວເຮົາຊິເຮັດແບບນີ້ໃຫ້ມັນທ່ຽງເລີຍ ແບບນີ້ ແຕ່ວ່າຫຼັງຈາກນັ້ນແລ້ວກະ ຖ້າວ່າບໍ່ໄດ້ມີການປັບໜ້າດິນ ຈັ່ງຄົນປັບເອົາເອງບາດນີ້ ໂດຍ ຈັ່ງຄ່ອຍແປງເອົາເນາະ ໂດຍ ໃຫ້ເຮົາບອກອີກ ໃຫ້ລາວປັບແບບໃດແບບໃດ ລາວພັດຢ້ານເສຍດິນ ແມ່ນຫັ້ນແຫຼະເນາະ ໄຖຫຼາຍກໍຢ້ານເສຍ ແມ່ນ ຄັນວ່າປັບໜ້າດິນບໍ່ເປັນນີ້ກໍເສຍເດ້ ໂດຍ ຢູ່ນຳຄົນປັບມັນຄືກັນເດ້ ອັນນີ້ກໍ ລາວຢ້ານເສຍ ໂດຍ ເຮົາເບິ່ງນຳກັນ ເຈົ້າເມືອແຫຼະ ລາວຢ້ານຄືກັນ ພີ່ນ້ອງເອີຍ ຮັບລົງໄປ ລົງເມື່ອຍເດີ ບັນຍາກາດເນາະ ຢູ່ຮົ່ມ ມີຮົ່ມກຸກມ່ວງ ເມື່ອຍເບິ່ນໄປສະອາດ ນີ້ແຫຼະ ເອົາຄາດມາສາງ ສາງກະຈຸດເນາະ ໂດຍ ແຖວຂ້າງຫຼັງນີ້ ຕະດັກ ຄາດມາສາງ ສາງກະຈຸດ ອັນນີ້ເບິ່ງພີ່ນ້ອງ ຝົນມາແລ້ວ ໂດຍ ມືດຊ້ຳ ແມ່ນ ເບິ່ງ ອັນນີ້ພູເດ້ນີ້ ສູງໆ ໂດຍ ລູກໃຫຍ່ໆນີ້ ພູບັກໃຫຍ່ ອັນນີ້ແຫຼະລາວຂຶ້ນເຮັດໃຫ້ ໂອ້ ດີໆ ຂຶ້ນເນາະ ທາງນີ້ແຫຼະ ຊຽງເດ້ ຊຽງຍາມມັນເຈືອດ ເຈີນມັນຫຍັງຫັ້ນແຫຼະເນາະ ແມ່ນ ມັນເຈືອດ ເປັນຈັ່ງໃດຄຳດີ ເມື່ອຍຢູ່ບໍ່? ບໍ່ໄດ້ເມື່ອຍບໍ່? ບໍ່ໄດ້ເມື່ອຍ ໄປສະຍ່າງໄປຮົ່ມມ່ວງອີກໄປ ເອີຍ ແຕ່ຢາກຈະ ໄປ ຍ່າງມານຳກັນຫັ້ນລະ ມານຳພີ້ແຫຼະ ບໍ່ເມື່ອຍ ດີໃຈ ມີແຮງຫຼາຍ ນະ ມາ ແບບນີ້ແຫຼະລາວຂໍຕະຫຼອດນີ້ ຈົນໄດ້ ຈົນໄດ້ຍ່າງ ພີ້ຍ່າງມາຮົ່ມມ່ວງພີ້ ມາຢືນພີ້ກໍໄດ້ນີ້ ເອົ້າ ຄືມີຮອຍງົວຮອຍຫຍັງອັນນີ້ ໃຜລ້ຽງງົວ? ແມ່ນ ອັນນັ້ນພໍ່ຄຳດີບໍ່ໄດ້ແປງຫົວນັ້ນເດ້ ງົວເຂົ້າມາເນາະ ໂດຍ ທາງນີ້ນີ້ ປືອອກໄດ້ທາງນີ້ ທາງນີ້ ມີແຕ່ນັ້ນບໍ່ໄດ້ ເອົາໄປ ໂອ້ ເນາະ ໂດຍ ໂອ້ ຄັນວ່າມີຕຽງນ້ອຍນັ່ງນີ້ຄັກເດ້ນີ້ ເຢັນຂະໜາດ ຄືຕອນນີ້ນີ້ສະອາດແລ້ວ ຕອນນີ້ນີ້ແຕກຕ່າງເມື່ອກ່ອນຫຼາຍ. ໂດຍ. ຍຸງກໍບໍ່ຄ່ອຍມີເນາະ. ແມ່ນ. ມັນແປນ. ໂດຍ. ມັນໂລ່ງ. ເອົາ ໃສນະ ລາວຢືນຫຍັງນະ ມາແມ່. ເບິ່ງ ໂຢ ເກືອບມາຍິງອີກ. ໃຈເຢັນກ່ອນ ໃຫ້ເມຍກ່ອນ. ເວົ້າກັບຄົນຫູໜວກແບບນີ້ນະ. ເອົາ ນັ່ງບໍ່ລະ? ເຮົາຈຶ່ງຢາກເວົ້າ. ຕ້ອງອັນນີ້ແນ່ເນາະ. ຄັນຄອຍລາວບໍ່ໄດ້ຍິນເດ້. ໂອເຄ ໂອເຄ ເອົາ ບໍ່ມີໝ່ອງນັ່ງ ເຮັດແນວໃດຊະເຮົາເນາະ. ໂດຍ. ເອົາ ດຽວນັ່ງຄຸຍນຳກັນອີກກ່ອນຊະພີ່ນ້ອງເອີຍ ເພາະວ່າ ອັນນ່າ ທາງໂຕນັ້ນນີ້ ດຽວຈັ່ງຫາຄົນຕີມາຮື້ເນາະ. ໂດຍ. ຮື້ອອກມາແລ້ວ ຮື້ອອກມາແລ້ວຈັ່ງເຮັດໃຫ້ມັນໂລ່ງເລີຍ ແລ້ວຈັ່ງຝັງຫຼັກໄມ້ຊະ ຕອນນັ້ນ. ໂດຍ. ທາງເຂົ້າ. ໂດຍ. ແຕ່ວ່າທາງໂຕທີ່ວ່າສຳຄັນໂຕນີ້ກໍບໍ່ເຮັດກໍໄດ້. ໂດຍ. ເຮັດໂຕທາງນີ້ ມີແຕ່ນີ້ຢາດ. ອັນນີ້ລະ ລາວຫຍັບຫຼາຍແລ້ວ. ໂດຍ. ເອົາ ຊະ ອັນ ມາ ຂໍອະນຸຍາດນັ່ງຢູ່ນີ້ກ່ອນຊະໄດ້ຊະເນາະ. ເອົາ ນັ່ງນຳກັນກ່ອນ. ມາ ປະຕູ ຫຍັບເຂົ້າມາພີ້ແຫຼະ. ຂອບໃຈ. ຂອບໃຈ ເບົາສຽງມາຢາມຕະຫຼອດ. ຫຍັບເຂົ້າມາໃກ້ໆກັນແດ່. ບໍ່ ເມຍເຈົ້າໄດ້ປະຕູ. ຊິຈັ່ງໃດ? ເມຍ ຕະກູນະກຶນະ ເມຍຊາຍ. ຝົນຕົກ. ຮະ? ເວີຍ ມັນຕົກແຕ່ພຸ້ນແຮງໆ. ຝົນມາບໍ່? ແມ່ນ. ຊິທັນຢູ່ບໍ່ຊະນີ້? ມີໝູ່ຊົນເດ້ນີ້ເນາະ. ໂດຍ. ເມືອບໍ່ຊະ? ເຮົາເມືອເຮືອນບໍ່? ໂດຍ. ເອີຍ ໄປຊະ ເມືອເຮືອນດີກວ່າ. ໂດຍ. ໄປ ດຽວບໍ່ຊຽງມີແນວມາແຈ້ງເດີ. ໂດຍ ແຈ້ງໃຫ້ຮູ້ນຳກັນ. ໃຫ້ນີ້ແຫຼະ ຈະໄດ້ວັນຈິ ໄປ ຄຳດີ ໄປຊະ. ໂອ້ຍ ພີ່ນ້ອງເອີຍ ກຳລັງວ່າຊິ ໃນຈູນັ້ນນະ ເກຊິເຕຍເອົານະເຕຍ. ໄປ. ໂດຍ. ໄປຍ່າງໄປພີ້ແຫຼະ ມັນໃກ້ໄປ. ນັ້ນແຫຼະ ໄປນີ້ແຫຼະ ໄປ. ນັ້ນແຫຼະ ນະເກ ເກໄດ້ນັ່ງໂຣ ໂຣມານຳ ໃນກະ ໄປ ໄປ ຝົນມາໄດ້ປຽກໄດ້ໄປ. ສຽງແຮງຈັ່ງນີ້ ໜັກເດ້ນີ້. ກວຍນະ ແມ່ນ ແຮງແຫຼະ ຝົນຕົກແຮງ. ໂອ້ ສຽງມັນອູກໆຢູ່. ຂໍຍ່າງຫັ້ນແຫຼະ ເພາະວ່າເຮົາເລີ່ມຫັດເດີນເນາະ ບໍ່ໃຫ້ຍ່າງໄວ ແລ້ວກໍບໍ່ໃຫ້ກະແທກໄດ້ເດີ. ໂດຍ. ກວຍ ກວຍ ຄ້າຍໆວ່າໃຫ້ແຄ່ເຮົາພໍຮູ້ວ່າເຮົາອອກກຳລັງກາຍນຳແຫຼະ. ໂດຍ. ແຕ່ລະມື້ເນາະ. ໂດຍ. ເສັ້ນເອັນເສັ້ນຫຍັງມັນຈັ່ງບໍ່ຕຶງ. ໂດຍ. ຕາມທີ່ທາງອັນນ່າແພດເພິ່ນແຈ້ງມື້ວານນີ້. ໂດຍ. ຖ້າເຮົາບໍ່ນັ່ງ ຖ້າເຮົາບໍ່ຍ່າງ ເຮົາໄດ້ຍ່າງກັບເຈົ້າຕະຫຼອດກະຊິດີແລ້ວເຮົານີ້. ເຮົາກະຢ້ານຄືກັນ ເຈັບທາງຫຼັງ. ນີ້ດີແລ້ວ ອອກກຳລັງກາຍເນາະ. ໂດຍ. ໄປ ເບິ່ນ ເບິ່ນ ໄປ. ຂີ້ຕົມລູດບໍ່? ໂດຍ. ເອົາ ດຽວຈັ່ງຫາກາວຫຍັງມາຈອດໃສ່. ໄປຕະຫຼອດກັບເຈົ້ານີ້ ບໍ່ກິນຢາກໍໄດ້ ບໍ່ຫຼຸດຄວາມອ້ວນກໍໄດ້. ອອກກຳລັງກາຍບໍ່? ແມ່ນ. ນະ ຂໍຍ່າງມາ. ເອີຍ ກຳລັງວ່າຊິພາກັນນັ່ງຄຸຍບັນຍາກາດພີ່ນ້ອງ. ໂດຍ. ວ່າຝົນມາແລ້ວ. ເຢັນ ໄປ ດຽວບໍ່ເປັນຫຍັງ ເຮົາໄປຄຸຍກັນຢູ່ເຮືອນກໍໄດ້. ໂດຍ. ມາ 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 ໄປ ຂຶ້ນໄປເທິງເຮືອນພຸ້ນແຫຼະ. ພໍເບິ່ງຊິແຮງຢູ່ສຽງນີ້ເນາະ. ແມ່ນບໍ່ ສຽງຝົນບໍ່? ແມ່ນ ຝົນຕົກ ສຽງຝົນເດ້ນະ. ໂອ້ ໄປ ໄປ ພີ່ນ້ອງເອີຍ ຂຶ້ນເຮືອນກ່ອນ. ແຕ່ວ່າຍັງບໍ່ທັນໄດ້ຮອດສັນຍານ. ເອົາ ດີລະ. ເດັກນ້ອຍຕົວນີ້ແຫຼະ ພໍໄດ້ຄ້ຳ. ພໍນຸ່ງເຄື່ອງແບບນັ້ນ ລູກກໍເຮັດຕາມ ເນາະ ຄືກັນ ແບບດຽວກັນເລີຍ. ໄປ ຂຶ້ນໄປເທິງເຮືອນພຸ້ນລະ ຟ້າຝົນມາແລ້ວ. ໄປ ອອກກຳລັງກາຍນຳ ພໍດີແລ້ວ ຄ່ອຍຍ່າງໄປ. ຈັກຊິບອກວິທີແນວໃດພີ່ນ້ອງເອີຍ ມີແຕ່ວ່າຄ່ອຍອອກກຳລັງກາຍໄປຫັ້ນລະ. ໂດຍ. ແຕ່ວ່າບໍ່ໃຫ້ຍ່າງແຮງເນາະ. ແມ່ນ. ມັນຫຼຸດມານີ້ ໂອ້ຍ ເລື່ອງໃຫຍ່ເລີຍໂລດແຫຼະ ພີ່ນ້ອງເອີຍ. ໂດຍ. ໄດ້ໄປຫຼິ້ນແລ້ວມື້ນີ້. ໄປແນ່ບາດນີ້ເນາະ ພໍໄດ້ຍ່າງຫຼິ້ນ. ກິນນີ້ກໍມານັ່ງຫຼິ້ນນຳອູ່ນຳເດັກນ້ອຍບໍ່? ໂດຍ. ນ້ອງຄຳບີ ເປີດໄຟແດ່ເດີພໍ່ຕູ້. ເປີດໄຟ. ເປີດໄຟໃນເຮືອນເຈົ້າມັນມືດໂພດ. ເອົາ ມາກ່ອນພີ່ນ້ອງເອີຍ ຟ້າຝົນມາ ຕະກູນນີ້ ບຳແລ້ວນີ້ເນາະ. ຫາຍເທື່ອ. ເນາະ ເອົາ ອັນນີ້ກະນ້ຳໃນແລ້ວ ເອົາໄວ້ກິວໄວ້ກິນ. ພໍ່ຕູ້ໄປນັ່ງຂ້າງພຸ້ນກໍໄດ້ ນ້ອງຄຳດີຢູ່ພຸ້ນ. ເອົາ ນີ້ແຫຼະພີ່ນ້ອງ ຢ້ຽມຢາມຖາມຂ່າວນຳກັນ. ວຽກງານກະມີຢູ່ເນາະ ຂໍແຕ່ວ່າເຮົາຊອກຫາເຮັດຫັ້ນແຫຼະ. ໂດຍ. ຢູ່ໃນທີ່ດິນແປງໃໝ່ກະ. ໂດຍ. ແຕ່ບໍ່ຊຽງເຂົ້າໄປມື້ນີ້ກະເຫັນກະມີແຕ່ໂຕທີ່ວ່າເຮັດຮົ້ວຊະເນາະ. ໂດຍ. ມ້າງອອກແລ້ວກະ ຄັນວ່າບໍ່ມີຫຼັກກະຈັ່ງ ແລ້ວຈັ່ງຝັງກະໄດ້. ໂດຍ. ມ້າງຮື້ອອກກ່ອນຫັ້ນນະ ແລ້ວຈັ່ງໃຫ້ລົດຟອດມາຕຳແປງອີກຮອບໜຶ່ງອີກ ກະແມ່ນ ໂດຍ ກ່ຽວກໍເກ່ຍກະໜ້າຈະ ຄັນລາວຫາຫຼັກກະຫາໃນນັ້ນແຫຼະ. ບ່ອນອື່ນບໍ່ມີ ປ່າກ້ວຍໝົດ. ພໍໄດ້ກັນເນາະ. ໂດຍ. ກັນຮົ້ວກັນຫຍັງ ເພາະວ່າຝັ່ງນັ້ນເຂົາເຈົ້າໄດ້ເຫັນອັນຮອຍງົວໄດ້ເຂົ້າມາກິນນີ້ກະ. ເອົາ ນັ້ນແຫຼະ ໂອ້ ຮ້ອນແທ້ນີ້ເນາະ. ແມ່ນ. ໂອ້ຍ ອາຍະກະບີແລ້ວກະເນາະ ຮ້ອນ. ໂດຍ. ເນາະ ເອົາ ຫັ້ນແຫຼະ ນ້ຳໃນກະເອົາແບ່ງກັນກິນໂລດເດີ. ເອົາ ພີ່ນ້ອງເອີຍ ເຫັນຢູ່ບໍ່ນີ້ເນາະ ເບິ່ງກ່ອນ. ຕັນຕິເລີຍ. ຈັກໂມງແລ້ວນີ້ເນາະ ແປັບດຽວບ່າຍໂມງປາຍ. ມັນຕິເລີຍ ມັນຊ່າງຕິ ບໍ່ໄດ້ເປັນຫຍັງເນາະ. ບໍ່ ບໍ່ໄດ້ເຈັບເລີຍ. ນີ້ແຫຼະ ດູແລບຳບັດເຮົາໄດ້ບາດນີ້ເດີ ຢາກຫາຍດີຫາຍເຊົາ. ນ້ອງວ່າກາຍແລ້ວຕາວັນ. ມີແຕ່ບອກນີ້ແຫຼະ ນ້ອງບໍ່ຊຽງກໍຈັກຊິ ປົກກະຕິ ບໍ່ໄດ້ເມື່ອຍ ບໍ່ໄດ້ປວດ ແລ້ວຄືເກົ່າ. ເຕັມທີ່ກໍປະມານພຸ້ນລະ 2 ເດືອນພຸ້ນແຫຼະເນາະ 2-3 ເດືອນຈັ່ງເຮັດວຽກເຮັດງານໄດ້. ເຈົ້າເປົາໄດ້ເຢິງນັ້ນນະ. ປະມານ 2-3 ເດືອນ ເປົາແຖວໃນສັກ. ເປົາຍາກນີ້. ກັບກິນຢາໂຕທີ່ທາງແພດເພິ່ນໃຫ້ມື້ວານນີ້ແຫຼະ ໂດຍ ບຳລຸງ ໂດຍ ກະດູກ ບຳລຸງແລ້ວມັນຊິຕໍ່ເຂົ້າໄປ ແລ້ວມັນຊິເຊົາດອກເນາະ. ໂດຍ. ນັ້ນແຫຼະສຳຄັນ. ທາງປະຕູເລີຍຊະ ເປັນຈັ່ງໃດແຜເຈົ້າ? ດີຂຶ້ນ. ກິນຢູ່ບໍ່ຢາ? ໂດຍ. ກິນ. ກິນແລ້ວກໍທານຳເນາະ. ໂດຍ. ໂດຍ. ຄັນຢູ່ບໍ່? ບໍ່ ບໍ່ໄດ້ຄັນແລ້ວ. ບໍ່ໄດ້ເລີ່ມຄັນບໍ່? ໂອ້ ສະແດງວ່າດີ. ວານນີ້ມັນເປັນແບບນີ້ນີ້ ມັນງຸບລົງ. ທານະ ກິນຈົນເບິດຢາແລ້ວເດີ. ຈົນເບິດຢາແລ້ວ. ຕາຊ່ອຍໆ ຊຶກ. ດີແລ້ວຊັ້ນເນາະ. ອັນຂ້າງນີ້ບໍ່ ທີ່ວ່າແຕນຕ່ອຍຕອນນັ້ນນະ? ຕອດຕອນນັ້ນນະ. ແມ່ນໆ ຢ້ານແຫຼະກະຫ້ອງໂຊຍ ໂຕນີ້ແຫຼະເນາະ. ແມ່ນ. ເອົາຄົນລະຂ້າງບໍ່? ແມ່ນ. ອໍ ຄົນລະຂ້າງພີ່ນ້ອງ ບໍ່ແມ່ນຂ້າງດຽວກັນ. ໂຕນີ້ນະລາວເປັນແຕ່ເຫິງແລ້ວເນາະ. ລາວເປັນແຕ່ເຫິງແລ້ວ ແຕ່ເຮົາຍັງບໍ່ທັນໄດ້ພານ້ອງຄຳດີໄປຜ່າຕັດ. ໂດຍ ໂດຍ. ແຕ່ວ່າບໍ່ໄດ້ຮັກສາ. ແມ່ນ. ຄັນຊິເວົ້າກະ ເອົາປະໄວ້. ອັນນີ້ຄືລາວຍັງບໍ່ໃຫ້ບອກໄດ້ເຮົາ ບໍ່ໄດ້ຄັນເຮົາເຫັນ ເປີດໂລດແຫຼະ. ລໍຢາມັນໜ້ອຍໜຶ່ງ ໜຶ່ງລະເວົ້າ ໜ້ອຍໜຶ່ງເຈົ້າຄັນ ຂ້ອຍເວົ້າ. ໜຶ່ງຫຼັກໆເລີຍກະກ່ຽວກັບຮ່າງກາຍຫັ້ນແຫຼະເນາະ. ໂດຍ. ທຳຄວາມສະອາດສຳຄັນເລີຍກະ. ໂດຍ. ເດ້ ສຽງມາແລ້ວໄດ້ຝົນບາດນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ເອົາຊະເນາະ ກ່ອນຟ້າຝົນຊິມາຮອດ ພີ່ນ້ອງເອີຍ ດຽວທາງບໍ່ຊຽງເນາະ ເອົາ ດຽວຊິແຈ້ງທາງຄອບຄົວນ້ອງຄຳດີ ໂດຍ. ແລ້ວກະທາງປ້າລຸງ FC ເຮົານຳກັນ ໂດຍ ທີ່ຕິດຕາມນັ້ນແຫຼະພີ່ນ້ອງເນາະ. ຄັນຊິເວົ້າກະ ມື້ນີ້ເດີນທາງມາກະເລື່ອງຂ່າວດີເນາະ. ໂດຍ. ມື້ວານນີ້ກະຮັບເລື່ອງຂ່າວດີໄປແລ້ວພີ່ນ້ອງເອີຍ. ໂດຍ ກະຂອບໃຈຫຼາຍໆ ຮັບຂ່າວດີເລື່ອງເສົາມື້ວານນີ້ເນາະ. ໂດຍ. ເລື່ອງເສົາ ມາມື້ນີ້ພີ່ນ້ອງເອີຍ ທາງເອື້ອຍຢູ່ປະເທດຝຣັ່ງເສດ ໂດຍ ທີ່ບໍ່ຊຽງໄດ້ມອບໄດ້ຢູ່ໄດ້ກິນໃຫ້ມື້ວານນີ້ເນາະ ໂດຍ ເປັນເອື້ອຍຄົນດຽວກັນເດີ ໂດຍ ເອື້ອຍເພິ່ນຝາກເງິນມາເພີ່ມ 13 ລ້ານກີບ ໂດຍ 13 ລ້ານກີບ ສົມທົບຊ່ອຍເຮັດເຮືອນນ້ອງຄຳດີ ພີ່ນ້ອງເອີຍເນາະ ໂດຍ ເທົ່າກັບຕອນນີ້ ເງິນເກົ່າກັບເອື້ອຍເພິ່ນທີ່ວ່າເຫຼືອຈາກສົມທົບຊື້ທີ່ດິນກ່ອນໜ້າຫັ້ນ 4 ລ້ານເນາະ ແລ້ວບັດນີ້ລວມເຂົ້ານຳກັນນະ ຢູ່ນຳບໍ່ຊຽງຕອນນີ້ມີຢູ່ 17 ລ້ານ 17 ລ້ານກີບເດີພໍ່ຕູ້ເດີ ໂດຍ ທາງນ້ອງຄຳດີ ຂອບໃຈ ທາງແລະນຳກັນສູ່ຜູ້ສູ່ຄົນນັ້ນແຫຼະເນາະ ໂດຍ ຂອບໃຈ ໂດຍ ໂດຍ ໂອ້ຍ ດີໃຈແລ້ວບັດນີ້ເນາະ ດີໃຈ ຍິ້ມແລ້ວບັດນີ້ເນາະ ຫຼັງແລ້ວກໍຢ່າຍິ້ງເດ້ບາດນີ້ເດີ ໂດຍ ໂດຍ ວ່າຈະ ຫັ້ນແຫຼະພີ່ນ້ອງເອີຍເນາະ ກະເປັນ ລາວບໍ່ເຂົ້າໃຈກໍລາວໂດຍ ດີແລ້ວເນາະ ມັນເຂົ້າໃຈແຮງດີແຫຼະ ໂດຍ ມັນບໍ່ເຂົ້າໃຈກໍໂດຍ ເປັນເງິນ 17 ລ້ານກີບເນາະ ບາດນີ້ກໍເງິນຈຳນວນນີ້ ບໍ່ຊຽງຈະລໍສົມທົບມາເພີ່ມອີກ ໃຫ້ລໍໃຫ້ຄົບ ອັນນ່າ ປະມານຈັກ 26 ລ້ານຊະພີ່ນ້ອງເອີຍເນາະ ເພາະວ່າເຮົາສັ່ງໄມ້ນີ້ມັນຢູ່ໃນປະມານນີ້ພີ່ນ້ອງເອີຍ ໄມ້ ອັນນ່າ ຄວາມກວ້າງຄວາມຍາວ ລໍອີກ ຖ້າວ່າງົບມາເພີ່ມກໍມີແຕ່ວ່າເຮົາສັ່ງໄມ້ມາເລີຍບາດນີ້ພີ່ນ້ອງເອີຍ ສຳລັບທາງເສົານັ້ນກະ ເສົາປູນນັ້ນກະ ທາງເອື້ອຍຢູ່ອາເມລິການັ້ນເພິ່ນຮັບຜິດຊອບອີກຕ່າງຫາກເນາະ ເພິ່ນຊ່ອຍລາວ ແຕ່ວ່າເສົານີ້ຊິໃຊ້ເປັນເສົາຕໍ່ ເສົາຕໍ່ຂຶ້ນເທິງ ແຕ່ປະມານ 3 ແມັດນີ້ແຫຼະພີ່ນ້ອງ ເພິ່ນຊິສັ່ງມາ ເສົາໜຶ່ງນີ້ເພິ່ນເອົານຳຢູ່ 450,000 ກີບ ສະເພາະເສົາຊື່ໆນະ ແຕ່ວ່າກໍຊິໄດ້ລໍລວບລວມສັ່ງບາດດຽວເລີຍນະພີ່ນ້ອງເນາະ ຈະເກັບລວບລວມໄວ້ ໂອ້ຍ ຟ້າຝົນມາແຮງແລ້ວເດ້ບາດນີ້ເນາະ ຢ້ານວ່າຄຸຍກັນບໍ່ຮູ້ເລື່ອງໄດ໋ຊະພີ່ນ້ອງເນາະ ເອົາຢາວຍາວຕົ້ນເທື່ອ ເອົາ ຫັ້ນແຫຼະ ມີແຕ່ວ່າມັນຝົນຕົກແຮງເນາະ ຂອບມຸກຂອບໃຈທາງເອື້ອຍເພິ່ນຄືເກົ່າເດີເນາະ ໂອ້ຍ ຂອບໃຈເດີ ຂອບໃຈເດີ ໃຈດີທີ່ຊ່ອຍຕະຫຼອດມາ ຂອບໃຈຫຼາຍໆ ເອົາ ອັນໃດເນາະ ຂອບມຸກຂອບໃຈນຳເອື້ອຍຫຼາຍໆເດີເນາະ ພ້ອມຄອບຄົວຢູ່ທາງຕ່າງປະເທດເນາະພີ່ນ້ອງເນາະ ຫຼືວ່າຢູ່ຝຣັ່ງເສດ ທີ່ໄດ້ຝາກເງິນມາສົມທົບເພີ່ມອີກເນາະພີ່ນ້ອງເນາະ ທາງໝູ່ແຊງກໍຈະລວບລວມລໍໃຫ້ຄົບຕາມຈຳນວນທີ່ເຮົາຈະສັ່ງໄມ້ເນາະ ແລ້ວກໍຈັ່ງ ອັນນີ້ແຫຼະພີ່ນ້ອງເນາະ ເພາະວ່າງົບກໍຍັງບໍ່ທັນໄດ້ພໍພີ່ນ້ອງເນາະ ຢ່າງໜ້ອຍກໍນີ້ແຫຼະພີ່ນ້ອງ ມີມາເພີ່ມແລ້ວ 17 ລ້ານກີບເນາະພີ່ນ້ອງເນາະ ກໍຖືວ່າຫຼາຍພີ່ນ້ອງເອີຍ ເກືອບປະມານ ຖ້າເງິນບາດເຮົາກໍຊິເກືອບປະມານ 25,000 ເນາະ ປະມານ 25,000 ນີ້ແຫຼະພີ່ນ້ອງເອີຍ ຖ້າເງິນບາດເຮົາກໍ ເອົາ ຫັ້ນແຫຼະພີ່ນ້ອງເນາະ ລ່ຳລາກ່ອນບັດນີ້ເດີເນາະ ມາແຈ້ງຂ່າວດີສຳລັບທາງຄອບຄົວລາວ ຖ້າວ່າມີຫຍັງເພີ່ມເຕີມກະມາຮັບຮູ້ນຳກັນອີກຮອບໜຶ່ງເນາະພີ່ນ້ອງເນາະ ຝາກພີ່ຝາກນ້ອງ FC ເຮົາຕິດຕາມ ແລ້ວກະເປັນກຳລັງໃຈໃຫ້ນຳກັນເບິດສູ່ຜູ້ສູ່ຄົນເນາະ ເອົາເນາະ ລ່ຳລາກ່ອນເນາະ ສຸກທາງກາຍສະບາຍທາງໃຈ ທັງຜູ້ໃຫ້ ທັງຜູ້ຮັບ ຜູ້ເບິ່ງຜູ້ແຍງ ໂດຍ ນຳກັນເບິດສູ່ຜູ້ສູ່ຄົນເດີ ພີ່ນ້ອງເນາະ ເອົາ ລ່ຳລາກ່ອນເດີເນາະ ຂອບໃຈຫຼາຍໆເດີແມ່ເດີ ໃຫ້ສຸຂະພາບແຂງແຮງກວ່ານີ້ ໂດຍ ຂອບໃຈ ຂອບໃຈ ຫຼາຍໆ ນັ້ນແຫຼະເນາະ ກະ ໂດຍ ດຽວຈັ່ງມາຕິດຕາມເບິ່ງຫັ້ນແຫຼະພີ່ນ້ອງເອີຍ ທັງເລື່ອງຮົ້ວເລື່ອງຫຍັງລາວຫັ້ນແຫຼະບາດນີ້ເນາະ ໂດຍ ຄ່ອຍເຮັດຄ່ອຍສ້ອມຄ່ອຍແຊງໄປເນາະ ໂດຍ ວຽກງານຖ້າເຮົາຊິເຮັດນະ ບໍ່ອຶດດອກແນວເຮັດພີ່ນ້ອງເອີຍ ເນາະ ຈັ່ງວ່າຈັ່ງຄຸຍນຳກັນ ໂດຍ ໂອ້ຍເນາະ ຝົນຕົກມາເກືອບມັນຮົ່ວໃສ່ກ້ອງຂ້ອຍ ເບິ່ງ ອໍ ໂຕ ມັນປຶ້ງຢູ່ ຢາດປອກໆລົງມານີ້ເນາະ ໂດຍ ໂອ້ຍ ຈັກຊິກັ້ນແນວໃດອັນນີ້ພີ່ນ້ອງເນາະ ໂດຍ ໄປ ບາຍບາຍເດີພີ່ນ້ອງເດີເນາະ ມີຫຍັງເພີ່ມເຕີມກໍຈັ່ງແຈ້ງພີ່ແຈ້ງນ້ອງຮັບຮູ້ນຳກັນອີກເນາະພີ່ນ້ອງເນາະ ສະບາຍດີ ສະບາຍດີ.